Good morning everyone. ສະບາຍດີທຸກຄົນ. ຂໍໃຫ້ທຸກຄົນຢືນຂຶ້ນເນາະ. Yes, all stand up, please. Join me in prayer, please. Dear Heavenly Father, we love you. We love you because you first love us. Father, we thank you so much for sending your Holy Spirit to live inside of us. Thank you, Holy Spirit, that you have come. And this morning, we welcome you into this place. We welcome you, Holy Spirit, to rest upon us, to do your work in this place. Holy Spirit, we need you. We are nothing without you. Because of you that we become the child of God. Holy Spirit, help us to see the thing that the Father want us to see. Help us to live our lives that honor the Father. Holy Spirit, we don't want our lives to be without you. We open our heart, our mind to you. We surrender to you. We submit to you. Holy Spirit, have your way in us, have your way in this place. Convicting us of our sin, convicting us of our heart, and fill our lives. Fill this place, Holy Spirit. We need you. We love you. Dear God, we thank you so much for every blessing you have blessing us. We thank you for giving us another day to live. God, we are belong to you, and to you only we are belong. Even though we live in the world, we are not of the world, because you call us into yourself. Father, we thank you so much for loving each one of us and help us love you and love one another, Lord. We glorify your name. In Jesus' name, amen. ກັບຂ້າຕະຫຼອດໄປ. ຜູ້ຂ້າບໍ່ມາເຊື່ອໃນພະເຈົ້າ ໃຫ້ເຮົາອວຍນາມສືບໆໄປ. ອາເມນ. Please remain standing. Good morning, ສະບາຍດີ church. It's so good to be in the house of worship with our family. Let's continue to raise our voices together as we continue to worship our Lord. Come all you weary, come all you thirsty, come to the well that never runs dry. Drink of the water, come and thirst no more. Come all you sinners, come find his mercy. Come to the table, he will satisfy. Taste of his goodness, find what you're looking for. For God so loved the world that he gave us, his one and only Son to save us. Whoever believes in him will live forever. Bring all your failures, bring your addictions, come lay them down at the foot of the cross. Jesus is waiting there with open arms. For God so loved the world that he gave us, his one and only Son to save us. Whoever believes in him will live forever. The power of hell forever defeated. Now in his love, I'm walking in freedom. For God so loved, God so loved the world. Praise God, praise God, from whom all blessings down at the foot of the cross. Jesus is waiting. God so loved the world. Amazing love that welcomes me, the kindness of mercy that bought with blood wholehearted me, my soul undeserving of your so good, God, you're so good. God, you're so good. You're so good to me. Behold the cross, age to age, and hour by hour, the dead are raised, the sinner saved, the work of your power. God, you're so good. God, you're so good. God, you're so good. You're so Good morning, everyone. Welcome to church. Welcome to the house of our Lord Jesus Christ. We're so glad to see everybody here. It's been a long week for some of us, right? With the heat and celebration just recently, 4th of July, but we're so glad to see everybody here. I want to welcome our guests, also our visitors, our twin brother, Brother Sam, with his new grandchild, Bryson. So glad to see you here. Probably in there somewhere. But, you know, we welcome Bryson, our newest, you know, visitors, and everybody else as well. So glad to see you here. We have quite a bit on the board, so I won't go through it in English too much. I will just say it in Laos. ກໍມີລາຍການຫຼາຍຢ່າງເນາະ ນ້ອງຈະມາ ນ້ອງຈະບໍ່ເວົ້າພາສາອັງກິດ ສຳລັບໃຫ້ພວກອ່ານພາສາອັງກິດ ຄົງຢູ່ກະດານແລ້ວເນາະ ແລ້ວກໍ on Facebook. So all these events are also posted on Facebook, so if you forget or you want to be reminded, it's also available. But I will say it in English. ເນາະ ພວກນີ້ປະກາດ ຄັນບາງເທື່ອພວກເຮົາຂີ້ລືມເນາະ ກໍພວກເຮົາກໍເອົາວາງໄວ້ ເອົາຄືໂພສຢູ່ Facebook ຄືກັນ. ຄັນພວກບໍ່ຢາກຂຽນ ຄືບໍ່ຢາກໃສ່ໃຈຈື່ເນາະ ໄປອ່ານ Facebook ກໍໄດ້. ເສົາສະບານີ້ ພວກຊາວໜຸ່ມເຂດ Dallas Fort Worth ຊິໄດ້ນະມັດສະການຢູ່ໂບດ Saginaw ເນາະ ເລີ່ມ 11 ໂມງເຄິ່ງ. ເຮົາກໍມີຊາວໜຸ່ມທີ່ມີເວລາໄປຮ່ວມກັນຢູ່ພຸ້ນເນາະ ແລ້ວກໍທິດຊິມານັ້ນ ຊາວໜຸ່ມໂບດພວກເຮົາໄດ້ໄປຮ່ວມກັນສາມັກຄີທຳຢູ່ mall ເນາະ ພໍເນາະ ເລີ່ມໂບດ ຜູ້ໃດສົນໃຈ ຕິດນຳອາຈານສັນຍາກໍໄດ້. ແລ້ວກໍທິດຕໍ່ໄປນັ້ນ ເຖົ້າແກ່ສຸວັນຊິໄດ້ກິນເຂົ້າຮ່ວມກັນຢູ່ໂບດພວກເຮົາເນາະ ເລີກໂບດແລ້ວກໍໄປນັ່ງໂຕະຢູ່ທາງຫຼັງຮ່ວມກັນ. ແລ້ວກໍເດືອນ 8 ວັນທີ 22 ພວກກຸ່ມສະຕີຊິມີ retreat ຢູ່ບ້ານຄິມນີ ຜູ້ໃດສົນໃຈຕິດຕໍ່ລົງໄດ້. ແລ້ວກໍເດືອນ 9 ວັນທີ 25 ຊາວໜຸ່ມຂອງເຂດປະເທດອາເມລິກາເນາະ ຊິໄດ້ໄປມີແຄມຢູ່ Arkansas Labor Day ຈົດທະບຽນ 110 ສະມາຊິກ ເຄິ່ງໜຶ່ງ 55 ດອນ. You know, if you're on a GroupMe, you know that something was posted up without the pastor knowing or his wife, so we'll do that. ເນາະ ຜູ້ໃດຢູ່ GroupMe ກໍໄດ້ສົ່ງອັນປະກາດເນາະ ມື້ນີ້ແມ່ນມື້ພິເສດ ພວກເຮົາຊິໄດ້ສະຫຼອງ birthday ຢູ່ໃນກຸ່ມນັ້ນ. ມື້ນີ້ເປັນມື້ພິເສດ ພວກເຮົາຊິໄດ້ເປົ່າເຄ້ກໃຫ້ອາຈານຄົບອາຍຸ 18 ປີແລ້ວເນາະ ພວກເຮົາຊິໄດ້ກັນກິນເຄ້ກພ້ອມກັນຢູ່ພຸ້ນ. ແລ້ວພວກເຮົາມີເພງພິເສດຈາກເດັກນ້ອຍ. So we have a special song. We will continue on the 4th of July theme. If you know the song, you can help out. And after that, we'll have the sermon. All right, kids. The children come up and sing, and probably need a lot of help with this one. Anybody else? Bruce, Dave, Bo, Eric? He is trampling out the vintage where the grapes of wrath were stored. He hath loosed the fatal lightning of his terrible swift sword. His proof is marching on. Glory, glory, hallelujah. Glory, glory, hallelujah. Glory, glory, hallelujah. His truth is marching on. I have seen him in the watchfire and the blood victory cast. They have builded him an altar in the evening dews. Be swift, my soul, to answer him. Be jubilant, my friends, our God is mighty. Glory, glory, hallelujah. Glory, glory, hallelujah. Glory, glory, hallelujah. His truth is mighty God. The beauty of the world is Christ was born across the sea, with a glory in his bosom that transfixed Jerusalem. As he died to make men holy, let us die to make men free. Our God is mighty God. Glory, glory, hallelujah. Glory, glory, hallelujah. Glory, glory, hallelujah. His truth is mighty God. He is coming like the glory of the morning on the wave. He is wisdom to the mighty, he is succor to the brave. So the world shall be his footstool, and the souls at his feet. Our God is mighty God. Glory, glory, hallelujah. Glory, glory, hallelujah. Glory, glory, hallelujah. His truth is mighty God. Wow. Thank you, children. It's a very good song. And also, I want to thank you that all of you who wish my birthday. I'm not going to tell you I'm 72. It's a secret. So yesterday, a group, same group for last 3 years, it took me to a nice restaurant. Thank you for doing that. ເມື່ອວານນີ້ມີຄອບຄົວ ສາມສີ່ຄອບຄົວເພິ່ນໄປ 3 ປີແລ້ວເພິ່ນໄປຮ້ານນີ້ນະ ກໍຂອບໃຈທີ່ພີ່ນ້ອງເຮັດເບີດເດໃຫ້ອາຈານ. ອາຈານຊິບໍ່ບອກພີ່ນ້ອງເດີວ່າອາຈານຮອດ 72 ນະ ເກັບຄວາມລັບໄວ້ ບໍ່ຕ້ອງບອກໃຜເດີ. ແຕ່ມື້ນີ້ກໍອາຈານເຖົ້າແລ້ວເດ້ ພີ່ນ້ອງຕ້ອງໄດ້ຫາອາຈານໃໝ່ເດ້ບັດນີ້ນະ. I'm happy, you know, that thank you so much for your loving care. So you make me happy. You make me want to continue a little longer. ທັນທີກໍເຫັນພີ່ນ້ອງຮັກແລ້ວກໍບໍ່ຢາກໜີໄປໃສເທື່ອເນາະ ຢູ່ນຳພີ່ນ້ອງຈົນຮອດມື້ເສົາພຸ້ນແຫຼະເນາະ ແມ່ນບໍ່? ຈົນຮອດມື້ເສົາເດ້ ບໍ່ຮອດມື້ຕາຍ. Wow. So this morning I will talk to you about the love in long distance. Have you experienced love in long distance? But Kamdi does. So if you ask Kamdi, "How happy are you?" You love long distance. ຖ້າພວກເຮົາຖາມຄຳດີວ່າ ຄຳດີ ຄວາມຮັກຢູ່ຫ່າງໄກກັນນີ້ດີໃຈປານໃດ? ຄຳດີຄິດວ່າຕ້ອງວ່າບໍ່ດີໃຈດອກ. That's what he took his time every year to see his wife. ດັ່ງນັ້ນຄຳດີຈຶ່ງໃຊ້ເວລາໄປຫາເມຍທຸກໆປີ. Well, same way, brothers and sisters, when you love someone, you want that person to come close to you, right? And you want to be close to that person. What about God? What about God? God loved you and you love God, right? But God wants you to be close to Him. But many times we go away from Him. So how do you feel if you love someone, you want that person to come close to you, and that person try to go away? How do you feel about that? If you feel that, how God feels about it, about us then? ພີ່ນ້ອງທີ່ຮັກແພງ, ຂ້າພະເຈົ້າກຳລັງເວົ້າເຖິງວ່າ ເຮົາຮັກຜູ້ໃດ ເຮົາຢາກຢູ່ໃກ້ເຮົາແມ່ນບໍ່? ຢູ່ເຮົາກໍດີໃຈ. ແຕ່ວ່າຜູ້ນັ້ນພະຍາຍາມໜີຈາກໜ້າເຮົາເດ້, ເຮົາຊິຮູ້ສຶກຈັ່ງໃດ? ແຕ່ຖ້າເຮົາຮູ້ສຶກແນວນັ້ນ, ຊັ້ນພະເຈົ້າຊິຮູ້ສຶກຈັ່ງໃດຊັ້ນນະກັບເຮົາຊັ້ນນະ? So this morning, I will talk to you. God want you to remain with Him. We bow your head and pray with me. Heavenly Father, we know you love us. You want us to close to you, but many times we don't understand. You finally said, if we are close to you, remain in you, we will live and fruitful. Depart from you, we will die with no fruit. Thank you for your church. Thank you for your people this morning. Thank you for allowing me to talk about this this morning. And I pray this prayer in the name of your Son, Jesus Christ. Amen. All right, Nathan, I'm ready. Jesus, when he said that people don't understand, you know, when he say as a person, but he said now, let me make illustration as a vine and the branches. ເມື່ອເວລາພະເຢຊູເວົ້າວ່າເຮົາຢາກຢູ່ໃກ້ກັບເຮົານະ, ຫຼາຍທີ່ພວກເຂົາບໍ່ເຂົ້າໃຈ. ດັ່ງນັ້ນ ໂອເຄ, ຖ້າເຮົາຊິເວົ້າຄຳອຸປະມາໃຫ້ພວກທ່ານຟັງ. See, the ancient people sometimes, you know, they use illustration, use pictures. ຊັ້ນຄົນໂບລານມັກເວົ້າເປັນຄຳພະຍາເດ້ພີ່ນ້ອງ. ໃຊ້ຄຳວ່າ ເຮົານີ້ນະເປັນຄືເຄືອອະງຸ່ນເດີ ແລະພວກເຈົ້າຫັ້ນນະເປັນຄືກິ່ງມັນ ເພິ່ນວ່າຫັ້ນເດ້. ແລະສະວ່ານະ Jesus said ນະ I'm the true vine, but my father, your father in the heaven is gardener. What does it mean? We talk about this later. ສະນັ້ນພະເຢຊູເວົ້າວ່າ ເຮົາເປັນເຄືອອະງຸ່ນທີ່ແທ້ນີ້ເດ້ ຖ້າວ່າຫັ້ນນະ, ແຕ່ພວກເຈົ້າຫັ້ນນະ ເປັນກິ່ງເປັນງາ, ແຕ່ພະບິດາຂອງເຮົານີ້ເປັນຜູ້ເບິ່ງແຍງເດ້. ພວກເຮົາວ່າຜູ້ເບິ່ງແຍງເພິ່ນເຮັດຈັ່ງໃດ ເຮົາຊິເວົ້າກັນຕໍ່ໄປ. Let's see this. So, I will not talk English, but I should say this in Lao. ພີ່ນ້ອງອ່ານພາສາອັງກິດ, ຂ້າພະເຈົ້າພາສາລາວ. ອັນນີ້ພະເຢຊູ, ອັນນີ້ພະບິດາ. ພະເຢຊູເປັນເຄືອອະງຸ່ນ, ແຕ່ພະບິດາເປັນເຈົ້າຂອງສວນ, ຕຽມເອົາມີດຕັດໄວ້. ແລ້ວອັນນີ້ແມ່ນເຮົາ, ໂອ້ຍ ກຳລັງຍິ້ມສະບາຍໃຈຢູ່. ຈັ່ງໃດກໍຢ່າ ຂ້ອຍກໍຢູ່ນຳເຂົາເຈົ້າລະ. ແຕ່ພີ່ນ້ອງທີ່ຮັກແພງ, well, ຄຳວ່າ bear fruit ຊຶ່ງໝາຍຄວາມວ່າ godly living. ຄຳວ່າໝາຍຄວາມວ່າເກີດດອກອອກຜົນ ຊຶ່ງໝາຍຄວາມວ່າໃຫ້ພວກເຮົາຢູ່ແບບມີຊີວິດຄຣິສຕຽນ. ແລະ ເພາະນັ້ນ ຖ້າພວກບໍ່ດັ່ງນັ້ນນະ ພວກເຮົາເພິ່ນວ່າ ເພິ່ນຈະຕັດ ໂອເຄ prune to grow ແລ້ວກໍ branches cut off. ທັງສອງອັນນີ້ພີ່ນ້ອງ prune and cut off different. ອັນໜຶ່ງຕອນ ອັນໜຶ່ງລິ ຕ່າງກັນບໍ່ພີ່ນ້ອງ? You know that so many of us have a long green bean during this time. I always say, you know, all of you who's gardener have a long bean for now. It's telling me because, you know, when I plant that green bean, it's not much bean, but a lot of leaves. You know that that's what many of you, they tell me, "Pastor, you need to take the leaves out to get the fruit." What is it exactly? Sometimes Christian look good outside, right? Look good outside, but inside no fruit. That's what sometimes, you know, God will take away that look good outside. ພີ່ນ້ອງ, ຂ້າພະເຈົ້າກຳລັງບອກກັບພີ່ນ້ອງວ່າ ພີ່ນ້ອງປູກຕົ້ນອັນນ່າ ໝາກຖົ່ວຍາວ ຝັກຍາວເນາະ, ໂຕສີຂຽວໆຫັ້ນນະ. ບ້ານຂ້າພະເຈົ້າກໍປູກ ແຕ່ມັນບໍ່ເປັນໝາກຫຼາຍ. ພີ່ນ້ອງຫຼາຍຄົນກໍບອກວ່າ ອາຈານຕ້ອງລິໃບມັນຖິ້ມ. ຖ້າບໍ່ມີໃບເປັນຫຍັງ? ເພາະວ່າທຸກຢ່າງໄປລ້ຽງຢູ່ໃບ, ເບິ່ງມັນງາມແທ້ ແຕ່ບໍ່ມີໝາກ, ດັ່ງລິໃບຖິ້ມມັນກໍເປັນໝາກ. ດັ່ງນັ້ນແຫຼະ ພະເຈົ້າກຳລັງບອກວ່າ well, the one who prune or maybe they cut off is not Jesus but the Father. ຜູ້ທີ່ຕັດຫັ້ນນະພີ່ນ້ອງ, ຜູ້ທີ່ຕັດ ຜູ້ທີ່ຕອນ ບໍ່ແມ່ນພະເຢຊູເດ້, ແຕ່ແມ່ນພະບິດາ. ເຮົາເບິ່ງດັ່ງນີ້. So Jesus talked to his disciple, "I am the vine, but you are the branches." So the vine will give life and bear fruit. ພີ່ນ້ອງທີ່ຮັກແພງ, ພະເຢຊູເວົ້າວ່າ ເຮົາເປັນເຄືອອະງຸ່ນ, ໝາຍຄວາມວ່າຖ້າຜູ້ໃດຕິດເຄືອອະງຸ່ນນະ ຜູ້ນັ້ນຈະມີຊີວິດຢູ່ ແລະ ຜູ້ນັ້ນຈະເກີດດອກອອກຜົນ. ເພາະແຕ່ກ່ອນເວົ້າວ່າຢາກໃຫ້ເຮົາຢູ່ໃກ້ ແຕ່ເຮົາບໍ່ເຂົ້າໃຈ ແຕ່ເພິ່ນບອກວ່າດຽວນີ້ພວກເຈົ້າຊິຕາຍເດ້ ຖ້າຊິບໍ່ຕິດກັບເຮົານະ. ມີອັນໃດໆ ພີ່ນ້ອງ ຖ້າວ່າກິ່ງມັນຕັດອອກຈາກຕົ້ນມັນແລ້ວ ມັນຊິບໍ່ຕາຍ ມັນຕ້ອງຕາຍ. ດັ່ງເພິ່ນເວົ້າວ່າ ຄັນຖ້າພວກເຈົ້າບໍ່ຕິດກັບເຮົາ ພວກເຈົ້າກໍຈະຕາຍ ແລ້ວກໍບໍ່ເກີດຜົນ. ທຳອິດບໍ່ເກີດຜົນ ແລ້ວກໍຈະຕາຍ. ສະນັ້ນວ່າ ຜົນຂອງການເກີດຊີວິດ ມັນຄືວ່າມີຊີວິດຕໍ່ໄປ ແລະ ເກີດຜົນ. ວ່າພະທຳວ່າດັ່ງນີ້ ພີ່ນ້ອງທີ່ຮັກແພງ You read English, I read Lao. ພີ່ນ້ອງອ່ານອັງກິດ ຂ້າພະເຈົ້າຈະອ່ານພາສາລາວ ວ່າດັ່ງນີ້: ພະເຢຊູຊົງກ່າວກັບພວກສາວົກວ່າ ເຮົາເປັນເຄືອອະງຸ່ນແທ້ຈິງ ແລະ ພະບິດາຂອງເຮົາຜູ້ເປັນຜູ້ດູແລ. ຜູ້ດູແລແປວ່າຫຍັງ ພີ່ນ້ອງ? ກິ່ງທຸກກິ່ງທີ່ເຮົາບໍ່ເກີດຜົນ ໝາຍຄວາມວ່າພະອົງຊົງລິຖິ້ມເສຍ ແລະ ກິ່ງທຸກກິ່ງທີ່ເກີດຜົນ ພະອົງຊົງຕອນ ເພື່ອໃຫ້ເກີດຜົນຫຼາຍຂຶ້ນ. ວ່າພີ່ນ້ອງ ພີ່ນ້ອງສັງເກດເບິ່ງແມ່ວ່າ so if you notice this, you know that the two vine here, but the gardener will remove any branches that don't produce fruit, and he trim to get more fruit. Well, look at the picture like this. Between cut off and trimming is different. Trimming, you mean you cut the leaf off and also cut a small plant, small fruit. ພີ່ນ້ອງເຄີຍຕັດໝາກນ້ອຍໆຖິ້ມບໍ່? ຖ້າວ່າພີ່ນ້ອງປູກຫຼາຍອັນ ປູກໝາກເຜັດໝາກເຂືອກະຢ່າ ໜ່ວຍມັນໃຫຍ່ ພີ່ນ້ອງຈົ່ງໄວ້ ໜ່ວຍມັນນ້ອຍຕັດຖິ້ມ ຖິ້ມເລີຍນ້ອຍໆ ເພາະມັນຊິໄປໃຫ້ເປືອງອັນອາຫານຊື່ໆ ເພື່ອໃຫ້ຕົວອື່ນໃຫຍ່. ດັ່ງນັ້ນ look at this. He trim the small fruit out from the branches, but he leave the big one, and now the branches die, maybe get cut off. ພີ່ນ້ອງສັງເກດເບິ່ງວ່າ ໝາກທີ່ມັນບໍ່ໃຫຍ່ຫັ້ນນະ ມັນໝາກລີບໆ. ພີ່ນ້ອງເຄີຍປູກຕົ້ນໄມ້ບໍ່? ໝາກມັນລີບໆນ້ອຍໆຫັ້ນນະ ຖ້າພີ່ນ້ອງຈົ່ງໄວ້ມັນບໍ່ໃຫຍ່ ມັນເປືອງອາຫານລ້າໆ ເຮົາເອົານັ້ນຖິ້ມແມ່ນບໍ່? ຂ້າພະເຈົ້າບໍ່ໄດ້ເຮັດເປັນນັກສວນ ແຕ່ວ່າສັງເກດອັນນີ້ກໍຈຶ່ງພໍເຂົ້າໃຈວ່າ ໂອເຄ ເຮັດອັນນີ້ ແລະ ງ່າໃດທີ່ມັນອັນນ່າ ຕາຍແລ້ວຫັ້ນນະພີ່ນ້ອງ ຖ້າບໍ່ຕັດຖິ້ມ ມັນລາມໄປເດ້ ມັນຊິລາມໄປຫາງ່າອື່ນ ງ່າອື່ນກໍຈະຕາຍ. ດັ່ງນັ້ນແຫຼະ ເພິ່ນຈຶ່ງວ່າສະນັ້ນ so the whole message, let me summarize for you, the whole message is Jesus want us to remain with him. He's telling the whole story. He want us to be with him. Sorry, ຄຳດີ I need to pick you again. ຊິເວົ້າກັບຄຳດີອີກ. It's so good to have long, good, you know, love in long distance. But if we leave it too long, it will fade out. ພີ່ນ້ອງສັງເກດບໍ່ວ່າ ຮັກມັນຢູ່ໄກກັນເນາະ ຄັນຢູ່ໄກຫຼາຍປີໄປມັນລືມກັນເດ້ ບໍ່ຄືຢູ່ໃກ້ເດ້. ດັ່ງນັ້ນ hurry ຄຳດີ take her here ຄຳດີຕ້ອງເອົາມາໄວໆຊະເນາະ ຈັ່ງໃດຊິລືມກັນ. ເຮັດໄປເຮັດມາມັນຍາກຫຼາຍກະເຊົາຊະ ຊິວ່າໄດ້ຈັກໜ່ອຍນະ. ມັນຍາກ ມັນຫຼາຍປີແລ້ວເດ້. ດັ່ງນັ້ນພີ່ນ້ອງທີ່ຮັກແພງ ສະນັ້ນ ໝາຍຄວາມວ່າ ຖ້າເຮົາຢູ່ໃກ້ພະອົງຫັ້ນນະ ເຮົາກໍຈະໃຫຍ່ ກໍຈະປອດໄພ ວ່າຊັ້ນນີ້. So Jesus said, He is the vine, the Father is the gardener. ພະເຢຊູຊົງບອກວ່າພະອົງຊົງເປັນເຄືອອະງຸ່ນ ພະບິດາເປັນເຈົ້າຂອງສວນ. So that Jesus is the vine, Jesus himself is the vine, is the source of life. A branches cannot live or produce fruit without vine. Jesus is saying, you cannot live without spiritually without me. ພະເຢຊູເປັນເຄືອອະງຸ່ນ ເປັນແຫຼ່ງຊີວິດ. ກິ່ງ ແລະ ງ່າຈະຕາຍຫາກບໍ່ຕິດກັບເຄືອ ຫຼື ບໍ່ເກີດຜົນຝ່າຍວິນຍານ. ຊົງບອກແຈ້ງວ່າຈິດວິນຍານເຈົ້າຈະຕາຍ ຖ້າເຈົ້າບໍ່ຕິດກັບເຮົາ. ພີ່ນ້ອງທີ່ຮັກແພງ, ຄົນບ້ານເຮົາວ່າຈັ່ງໃດເກາະ? ຄົນບໍ່ເຫັນໜ້າກັນ 3 ປີເປັນເພື່ອນແມ່ນບໍ່? ວ່າຈັ່ງໃດເກາະ? ພີ່ນ້ອງຈື່ໄດ້ບໍ່ຄວາມນີ້ນະ? ຮະ? ຜູ້ໃດຮູ້ແດ່ຄວາມລາວນະ? ບໍ່ເຫັນ ຢູ່ໃກ້ກັນກໍຮັກກັນຢູ່ ກາຍໄປ ບໍ່ເຫັນໜ້າກັນນະ 3 ປີກໍເປັນເພື່ອນວ່າຊັ້ນນີ້. 3 ປີເປັນເພື່ອນ ຄຳດີບໍ່ຮອດ 3 ປີເທື່ອເດີ. ຫາກໍເຫັນໜ້າກັນເນາະ. Alright, well, let's go to the Father actively care for his people like you and me. A gardener watch, protect, waters, and shape the vine. So God is not distant from us. He is involved with your growth. ພະບິດາ ພະເຈົ້າເປັນເຈົ້າຂອງສວນເບິ່ງແຍງ ເບິ່ງແຍງແລະປົກປ້ອງເດ້ ຜູ້ເບິ່ງແຍງສວນນະ ບໍ່ແມ່ນນອນຢູ່ລ້າໆເດ້ ປົກປ້ອງ ຫົດນ້ຳ ລ້ຽງໃຫ້ມັນໃຫຍ່ ຊົງຕັດຊົງຕອນ ທຳຄວາມສະອາດ. ພະບິດາບໍ່ໄດ້ຢູ່ໄກຈາກເຮົາ ພີ່ນ້ອງ. ພະອົງກຳລັງປັ້ນຊີວິດຂອງເຮົາ. Remember, Jesus give life, but God the Father shape our life. Let me repeat again. Jesus give life if we remain in Him, but the Father shape our life. ພີ່ນ້ອງເຫັນຄວາມແຕກຕ່າງກັນບໍ່? ພະເຢຊູໃຫ້ຊີວິດຖ້າເຮົາຕິດກັບພະອົງນະ, ແຕ່ພະບິດາຫັ້ນນະ ປ່ຽນແປງຊີວິດເຮົາຈາກສິ່ງທີ່ບໍ່ດີໃຫ້ມັນດີຂຶ້ນ, ສິ່ງບໍ່ງາມໃຫ້ມັນງາມຂຶ້ນ. ນັ້ນຄືພະບິດາ. Jesus and the Father work together for our spiritual fruit. Jesus give life, the Father shape our life. ພະເຢຊູ ແລະ ພະບິດາເຮັດວຽກຮ່ວມກັນ ພີ່ນ້ອງ. ພະເຢຊູໃຫ້ຊີວິດ ແລະ ພະບິດານັ້ນຊົງປ່ຽນແປງຊີວິດເຮົາ. So people who are close to God remain with Christ, you know, spiritual stomach is full. ຜູ້ທີ່ຢູ່ໃກ້ພະເຈົ້ານະ ພີ່ນ້ອງ, ອາຫານກໍເຕັມເດ້. You come to church, at least you come once a week, at least you eat once a week. But I want you to eat more at home too. Read your Bible. ພີ່ນ້ອງທີ່ຮັກແພງ, ຜູ້ຢູ່ໃກ້ພະເຈົ້າຄືວ່າອ່ານພະຄຳພີ ມາໂບດແມ່ນບໍ່? ອ້ອນວອນພວກນີ້ນະ. ແລະ ດຽວນີ້ພີ່ນ້ອງກໍໄດ້ກິນອາຫານ, ຢ່າງໜ້ອຍພີ່ນ້ອງໄດ້ກິນອາທິດໜຶ່ງເທື່ອໜຶ່ງມານີ້. ແຕ່ຖ້າພີ່ນ້ອງເບິ່ງວັນພຸດ, ພີ່ນ້ອງກິນວັນພຸດນຳ. ຖ້າພີ່ນ້ອງອ່ານເພີ່ມ, ພີ່ນ້ອງກໍໄດ້ກິນເພີ່ມ. ແຕ່ວ່າ but however, if you eat once a week, will be okay with you? Just eat once a week. ຖ້າພີ່ນ້ອງກິນເຂົ້າອາທິດລະເທື່ອ ໂອເຄຢູ່ບໍ່? I'm not python, right? Python maybe eat 3 months, you know. ສະນັ້ນ ຖ້າພວກເຮົາກິນເຂົ້າໃນອາທິດໜຶ່ງກິນເທື່ອໜຶ່ງ ພີ່ນ້ອງຊິຢູ່ໄດ້ບໍ່ ພີ່ນ້ອງ? You know, I rather eat, you know, two or three times per day. ຂ້າພະເຈົ້າຢາກກິນເຂົ້າຕ້ອງສອງ ຫຼື ສາມເທື່ອພຸ້ນແຫຼະຕໍ່ມື້ໜຶ່ງນະ. ແຕ່ວ່າຕອນນີ້ພີ່ນ້ອງ ຖ້າວ່າເຮົາຢູ່ໃກ້ກັບພະເຈົ້າ ສະແດງວ່າພີ່ນ້ອງໄດ້ກິນອາຫານຝ່າຍວິນຍານນະ. ເມື່ອທ້ອງອີ່ມ ພີ່ນ້ອງເອີຍ ທ້ອງອີ່ມມັນບໍ່ຮ້າຍກໍ ທ້ອງອີ່ມນະ ມັນບໍ່ໃຈຮ້າຍ. ຄັນວ່າ if you have an empty stomach, you know, we are so short temper. Sometimes we temper, we, you know, food, empty stomach. ຖ້າພີ່ນ້ອງທ້ອງມັນວ່າງນະ ບາງເທື່ອໃຈຮ້າຍເດ້ ຫິວເຂົ້າແລ້ວໃຈຮ້າຍເດ້. ດັ່ງນັ້ນນະ ຖ້າພີ່ນ້ອງຢູ່ໃກ້ພະເຈົ້າ ພີ່ນ້ອງກໍເປັນເຊັ່ນນັ້ນ. We stay safe. We also safe. ພວກເຮົາກໍປອດໄພ. So we're happy with church, happy with friend. So if you close to God, ມາໂບດກໍແຮັບປີ ມາເຫັນພີ່ນ້ອງກໍແຮັບປີ. ສະນັ້ນ ມັນເປັນເຊັ່ນນັ້ນ. So close to God, we want to serve, willing to imitate Christ. So let me say in Lao, ເວົ້າພາສາລາວດັ່ງນີ້. ບຸກຄົນທີ່ໄດ້ສະໜິດກັບພະເຢຊູນະ ທ້ອງອາຫານຝ່າຍຈິດວິນຍານກໍອີ່ມ. ລາວກໍປອດໄພ ເພາະຢູ່ໃກ້ກັບພະເຈົ້າ. ພໍໃຈກັບໂບດ ມາໂບດກໍ ໂອ້ຍ ໂບດຂ້ອຍກໍຄັກ ໝູ່ຂ້ອຍກໍຄັກຢູ່ໃນໂບດນີ້ນະ. ຄັນຖ້າວ່າຫິວເດ້ພີ່ນ້ອງ ມາໂບດ ອັນນັ້ນກໍຕິ ແມ່ນບໍ່? ອັນນັ້ນກໍບໍ່ດີ ອັນນີ້ກໍບໍ່ດີ ເພາະມັນຫິວເດ້. ດັ່ງນັ້ນພີ່ນ້ອງທີ່ຮັກແພງ if anyone come to church with complaint, let me tell you this, if anyone come to church with complaint, you question that person, have you read the Bible this week? ຖ້າມີຜູ້ໃດຜູ້ໜຶ່ງມາໂບດແລ້ວຈົ່ມຫັ້ນຈົ່ມນີ້ເດ້ພີ່ນ້ອງ ຖາມລາວເບິ່ງເດີ ອາທິດນີ້ໄດ້ອ່ານພະຄຳພີຢູ່ບໍ່? ຄົນທີ່ອ່ານພະຄຳພີ ຄົນທີ່ອ້ອນວອນຕໍ່ພະເຈົ້າເລີຍບໍ່ຄ່ອຍຈົ່ມເດ້ພີ່ນ້ອງ. ຄົນທີ່ຈົ່ມ ຄົນໃຈສັ້ນໃຈປອດນັ້ນ ຜູ້ນັ້ນນະບໍ່ອ່ານນະ ເພາະລາວຫິວເດ້. ດັ່ງນັ້ນ ຜູ້ນັ້ນເປັນຊັ້ນ ລາວຢາກຮັບໃຊ້ ລາວພ້ອມທີ່ຈະໄປຮຽນຕາມແບບຢ່າງຂອງພະເຢຊູ ພີ່ນ້ອງທີ່ຮັກແພງ. Well, point number two, what does it mean? He cut away every branch that does not produce fruit. ຊົງຕັດກິ່ງທີ່ບໍ່ເກີດຜົນ ໝາຍຄວາມວ່າຈັ່ງໃດ? ບໍ່ໝາບເລີຍ ໝາຍຄວາມວ່າຈັ່ງໃດ? ຕັດສິ່ງທີ່ບໍ່ເກີດຜົນ cut you off, send you out from church. ແມ່ນຊັ້ນບໍ່ພີ່ນ້ອງ? ເພິ່ນວ່າຊົງຕັດກິ່ງທີ່ບໍ່ເກີດຜົນ ຊີວິດທີ່ບໍ່ເກີດຜົນ ຕັດອອກ ໝາຍຄວາມວ່າໄລ່ອອກຈາກໂບດຊັ້ນບໍ່? No, no. He will cut some part off, whatever the bad part. Let's look at this. God will remove what is dead or harmful, like sin, pride, bad habit, wrong relationship, anything that blocks spiritual growth, God will cut that part off. ສິ່ງທີ່ພະເຈົ້າຈະຕັດອອກເດີພີ່ນ້ອງເປັນດັ່ງນີ້ ອັນນະ ພະອົງວ່າຄືຄວາມບາບພວກເຮົາ ພະອົງຈະຕັດອອກໃຫ້ ສິ່ງໃດເຮັດບາບ ພະອົງຈະຕັດອອກ ບໍ່ໃຫ້ເຮົາເຮັດຕໍ່ໄປ ແລະ ຄວາມຍິ່ງຍະໂສພວກເຮົາ ພະອົງກໍຈະຕັດອອກ ນິໄສບໍ່ດີພວກເຮົາ ພະອົງຈະຕັດອອກ. ຄວາມສຳພັນທີ່ບໍ່ຖືກຕ້ອງ, ບາງເທື່ອເຮົາເຄີຍ ແຕ່ກີ້ເຮົາມີ ພີ່ນ້ອງຈື່ໄດ້ບໍ່? ກ່ອນໜ້າມາໂບດນີ້ມີໝູ່ຂີ້ເຫຼົ້າຂີ້ຢາຫຼາຍໆ, ບັດມາໂບດແລ້ວມັນຫາຍໄປໃສໝົດ ແມ່ນບໍ່? ບໍ່ແມ່ນເຮົາເຮັດໃດ໋, ພະເຈົ້າເພິ່ນຕັດອອກນະພີ່ນ້ອງ. You remember before you come to church, before you became a Christian, you had a lot of drunk friend, maybe gambling friend outside. After you come to church, that friend, you know, fade out little, you know, less and less, less and less every day. Because not you do, but God, the one who trim out. ພີ່ນ້ອງທີ່ຮັກແພງ, ຄົນມັນອອກໄປຫັ້ນນະ, ເຮົາຍັງເປັນໝູ່ເຂົາເຈົ້າຄືເກົ່າເດ້, ແຕ່ວ່າເຂົາເຈົ້າບໍ່ມາແລ້ວເວີຍ. Why I come to you when I drink, you don't drink? When I play card, you don't play. You no longer my friend. ແມ່ນບໍ່ພີ່ນ້ອງ? ແຕ່ກ່ອນນີ້ເຮົາໄປຫາເຂົາເຈົ້ານະ, ເຂົາເຈົ້າກັອກ ເຮົາກໍກັອກ ແມ່ນບໍ່ ແຊມເນາະ? ເຮົາກໍກັອກໄດ້ແຕ່ກີ້ນະ, ເຂົາເຈົ້າຫຼິ້ນໄພ້ເຮົາກໍຫຼິ້ນ. ແຕ່ດຽວນີ້ເຂົາເຈົ້າບໍ່ມາແລ້ວເວີຍ, ເຈົ້າບໍ່ກັອກນຳເຮົາເດ້, ຈັກຊິມາໃຫ້ຫຍັງ? ເຮົາຫຼິ້ນໄພ້ເຈົ້າກໍບໍ່ຫຼິ້ນ. ແນວນັ້ນ ໝາຍຄວາມວ່າພະເຈົ້າຈະຕັດສິ່ງນີ້ອອກຈາກຊີວິດພວກເຮົາ ພີ່ນ້ອງ. ບໍ່ແມ່ນເຮົາເຮັດເດ້, ເຮົາຍັງເປັນໝູ່ເຂົາເຈົ້າຢູ່, ແຕ່ວ່າເຂົາເຈົ້າບໍ່ມາຫາເຮົາເອງ. ນັ້ນ God discipline believers who refuse to grow. ແລະ ແຕ່ຖ້າຜູ້ໃດຫວັງໃຈວ່າຂ້ານ້ອຍຊິເບີກໃຫຍ່ນະ, ພະເຈົ້າກໍມີລະບຽບແບບນີ້ not to destroy them but to awake them up. ພະເຈົ້າລົງໂທດເພື່ອໃຫ້ເຮົາຕື່ນ, ເພື່ອ ບໍ່ແມ່ນທຳລາຍເຮົາ, ແຕ່ແມ່ນປັ້ນເຮົາໃຫ້ດີຂຶ້ນ ພີ່ນ້ອງທີ່ຮັກແພງ. ບ່ອນໃດໃນບາງທີພະເຈົ້າໃສ່ໂທດເຮົາເປັນບາງເທື່ອເດ້ພີ່ນ້ອງ. ພີ່ນ້ອງມີໃຜໃດບໍ່ເຄີຍໃສ່ໂທດລູກ? If you don't discipline your child, I don't think we love our child that right way. I don't know, my father is more than discipline. My father spank and spank. ຂ້າບໍ່ຮູ້ແຫຼະ ຜູ້ອື່ນ ຂ້າພະເຈົ້າບໍ່ຮູ້, ແຕ່ພໍ່ຂ້າພະເຈົ້າຮ້າຍເດ້, ຖືກໄມ້ແສ້ເລື້ອຍ. ຂ້າພະເຈົ້ານະເປັນເດັກນ້ອຍນະ, ບໍ່ຟັງຄວາມກໍຖືກໄມ້ແສ້. ເປັນເຊັ່ນນັ້ນພີ່ນ້ອງ. God separate fake believers from true believers. A branch, we mean the branch is in the vine, but producing no fruit, only connect by name, not by life. ພະເຈົ້າຊົງແຍກຄົນທີ່ເຊື່ອນະ, ພະເຈົ້າຊົງແຍກຄົນທີ່ເຊື່ອຈິງ ແລະ ອອກຈາກຄົນທີ່ເຊື່ອຈາກປາກ, ພະເຈົ້າຊິແຍກອອກໄວ້. ກິ່ງທີ່ຢູ່ກັບຕົ້ນ, ເຊິ່ງໝາຍຄວາມວ່າກິ່ງຢູ່ກັບຕົ້ນຫັ້ນນະ, ທີ່ບໍ່ເກີດຜົນ, ມີແຕ່ຊື່ ແຕ່ບໍ່ມີຊີວິດ. ຕອນນັ້ນພະເຈົ້າຈະແຍກມັນອອກ, ກິ່ງນ້ອຍໆນັ້ນ ພີ່ນ້ອງທີ່ຮັກແພງ. ພະເຢຊູພໍໃຈກັບມາຣິຍາ, ພີ່ນ້ອງຈື່ໄດ້ບໍ່? Come close. ພໍໃຈກັບມາຣິຍາ, ໂອ້ ແລ້ວກໍອັນນາງມາທາທີ່ສະໜິດ, ໃນລູກາບົດທີ 10. So, you know, two ladies come to Jesus. Martha come close, try to hear whatever Jesus speak. But Martha, why Martha love Jesus too? But she's far away. She in the kitchen like a Pesamon. Pesamon love the Lord too, but she's concerned about your stomach, okay? ສະນັ້ນ ມາທາກໍຮັກພະເຈົ້າ, ມາຣິຍາກໍຮັກພະເຈົ້າແມ່ນບໍ່? ແຕ່ວ່າ but Jesus favor on Mary. That's what he said. Why you so worried about your stomach? You need to come a first fruit first. The first fruit, the first food mean spiritual food. But Martha talking about physical food. ທ່ານພີ່ນ້ອງທີ່ຮັກແພງ, ໃນພະທຳລູກາບົດທີ 10 ຂໍ້ 38 ພະເຈົ້າພໍໃຈກັບນາງມາຣິຍາ, ເພາະມາຣິຍານັ່ງຖ້າເຝົ້າ, ນັ່ງຖ້າຟັງ, ກິນອາຫານຝ່າຍຈິດວິນຍານ. ແຕ່ນາງມາທາກໍດີຄືກັນ, ຖ້າບໍ່ມີມາທາເຮົາກໍບໍ່ໄດ້ກິນ. ດັ່ງນັ້ນແລ້ວ ເພິ່ນບອກວ່າ ມາທາ ເຈົ້າຊິຟ້າວຮ້ອນໃຈເລື່ອງກິນຫຼາຍ, ມາເວົ້າເລື່ອງຈິດວິນຍານສາກ່ອນ. ອັນນັ້ນພະເຈົ້າພໍໃຈກັບມາຣິຍາ ພີ່ນ້ອງທີ່ຮັກແພງ. And point number three, what kind of fruit Jesus is talking about? What kind of food is Jesus talking about? ໝາກຜົນອັນໃດທີ່ພະເຢຊູກຳລັງເວົ້າເຖິງໃນເວລານີ້? ເພາະວ່າພວກທ່ານມາໂບດຫຼາຍປີແລ້ວ ບໍ່ທັນເກີດດອກອອກຜົນ. ດັ່ງນັ້ນ ໝາກຜົນອັນໃດ? When I come to this point, let me pause right here. Ning, come up here. She didn't even know what I'm doing this. Okay. Ning. This certificate of soul winning from First Laotian Baptist Church of Dallas. So the certificate to present to Akaning Na Champasak. So on this award on July 12, 2026 today. 2 years ago, we went to Laos together. She brought 19 people to Christ in one trip in 2 weeks. Give her a hand, will you? Please. God bless you. You can show the world now you are soul winning. All right. God bless you. This is the fruit I'm talking about. Baby happy too. So this is our first time to give certificate, but I'm looking forward to give for more. You know, so come and, you know, bring people to the church, bring people to Christ. So and let me know, you know, we can award you. ເປັນຜູ້ທຳອິດທີ່ໜຶ່ງໄດ້ຮັບໃບນີ້ ຫຼາຍປີໄດ້ໜຶ່ງໄດ້ຮັບໃບນີ້ນະ. ສະນັ້ນພີ່ນ້ອງທີ່ຮັກແພງ the fruit Jesus talking about in the book of Galatians chapter 5 verse 22 and 23. ສະນັ້ນໝາກຜົນທີ່ພະເຢຊູກຳລັງເວົ້າເຖິງນະ ຢູ່ໃນພະທຳກາລາເຕຍ ບົດທີ 5 ຂໍ້ 22 ເຖິງ 23 ວ່າດັ່ງນີ້ While you read English, let me read Lao. ເພິ່ນວ່າອ່ານພາສາອັງກິດ ຂ້າພະເຈົ້າຂໍເວົ້າລາວດັ່ງນີ້ ໝາກຜົນຂອງຝ່າຍຈິດວິນຍານ ອັນນັ້ນອັນທີໜຶ່ງຄືຄວາມຮັກ. ຄວາມຮັກທີ່ຂ້າພະເຈົ້າກຳລັງເວົ້າເຖິງນີ້ ໃຜກໍຮັກໝົດທຸກຄົນ ແມ່ນບໍ່? We all have love, right? But this is different love. The love we're talking about here, love the one who you know, you don't expect anything back. We are normally love the one who love us. But this time, you know, that the spiritual fruit is the love the one you don't expect anything back to you. You don't even know that people, but you love that person. ພີ່ນ້ອງທີ່ຮັກແພງ ຄຳວ່າໝາກຜົນຕົວນີ້ນະ ຄືວ່າຄວາມຮັກ. ຄວາມຮັກຕົວນີ້ບໍ່ໝາຍຄວາມວ່າ ຄັນຖ້າເຮົາຮັກຜູ້ເຮົາຮັກເຮົາ, ຜູ້ໃດບໍ່ຮັກເຮົາ ເຮົາກໍບໍ່ຮັກ, ບໍ່ແມ່ນແນວນັ້ນ. ແຕ່ຮັກທີ່ຜູ້ເຂົາບໍ່ຮັກເຮົາ, ຮັກໄດ້ບໍ່ພີ່ນ້ອງ? ຜູ້ເຂົາຊັງເຮົາ, ຜູ້ເຂົາເປັນສັດຕູຕໍ່ເຮົານີ້ ຮັກເຂົາໄດ້ນະ. ນັ້ນໝາຍຄວາມວ່າ ໝາກຜົນຝ່າຍຈິດວິນຍານຕ້ອງມີຄວາມຮັກແນວນີ້. ຄວາມຊົມຊື່ນຍິນດີ, ຄວາມຊົມຊື່ນຍິນດີ. Are you happy when someone do better than you are? Normally we envy, jealous, unhappy. If someone richer than you are, if someone look better than you are, we normally unhappy. But the Bible said now, so you are joyful with that person. ພີ່ນ້ອງທີ່ຮັກແພງ ເຮົາເປັນໄປໄດ້ບໍ່? ຖ້າຜູ້ອື່ນຮັ່ງກ່ອນເຮົາ, ຜູ້ອື່ນງາມກ່ອນເຮົາ, ຜູ້ອື່ນດີກ່ອນເຮົາ, ແລ້ວເຮົາພໍໃຈ ມີຄວາມຊົມຊື່ນຍິນດີກັບເພິ່ນ ເປັນໄດ້ບໍ່? ຂ້າພະເຈົ້າໄດ້ຟັງເພງໄທເພງໜຶ່ງ ໂອ້ຍ ລາວບອກວ່າ ຂ້ອຍນີ້ຊັງຄົນງາມ ລາວວ່າ. ເປັນຫຍັງວ່າຊັງຄົນງາມ? ມີຫຍັງລາວເອົາຊະນະເຂົາເບິດທຸກຢ່າງໃນຄົນງາມຫັ້ນນະ. ຂ້ອຍນີ້ບໍ່ງາມ ເພາະວ່າຂ້ອຍຊັງຄົນງາມ ລາວວ່າ. ນັ້ນ ພີ່ນ້ອງທີ່ຮັກແພງ ຖ້າເພິ່ນດີເພິ່ນງາມກວ່າເຮົານະ ຍິນດີນຳເພິ່ນເດີ ຢ່າໄປອິດສາເພິ່ນອັນນັ້ນ. ສະນັ້ນ ມີສັນຕິສຸກ, ສັນຕິສຸກ ໂອ້ຍ so we talking about this many, many time, you know. By the way, I want you to read and get all of this. This is the fruit Jesus is talking about. ອັນນີ້ແມ່ນໝາກຜົນທີ່ພະເຢຊູວ່າ ຊີວິດຂອງເຮົາເກີດດອກອອກຜົນບໍ່? ຊີວິດເຮົານະ ເປັນແນວນັ້ນບໍ່ພີ່ນ້ອງ? ເຮົາມີຄວາມຮັກ, ມີຄວາມຊົມຊື່ນຍິນດີ, ມີສັນຕິສຸກ, ມີຄວາມອົດທົນ. ອົດທົນເທົ່າໃດ? ອົດທົນດົນແທ້ໆ, ດົນນານພຸ້ນເດ້. ບໍ່ອົດທົນບຶດດຽວເດ້. ຂ້ອຍນີ້ອົດມາດົນແລ້ວ ແຕ່ທົນບໍ່ໄດ້ແມ່ນບໍ່? ເຮົາໄດ້ອົດໄດ໋ພີ່ນ້ອງ. ຊຸມື້ນີ້ຜົວເມຍພວກເຮົາກໍອົດນຳກັນ. ແຕ່ສຸດທ້າຍມັນທົນບໍ່ໄດ້ທີ່ມັນຕ່ອຍກັນນະ. ດັ່ງນັ້ນນະ ໃຫ້ອົດທົນດົນນານເດີພີ່ນ້ອງເດີ. ດົນນານ ນານໄປພຸ້ນແຫຼະ. ແລ້ວມີຄວາມເມດຕາປານີ ບໍ່ອີ່ຕົນເດ້ ແຕ່ບໍ່ໃຫ້ຫຍັງໃດ. ເມດຕາຕ້ອງເອົາໃຫ້ອັນໃດອັນໜຶ່ງ. ມີຄວາມດີ ມີຄວາມສັດຊື່. ລະວັງເດ້ ຜົວບໍ່ຢູ່ ລັກລອຍໄປທາງອື່ນ ເມຍຢູ່ລັກລອຍໄປທາງອື່ນ. ອັນນັ້ນກໍບໍ່ສັດຊື່ເດີພີ່ນ້ອງ. ຄວາມສຸພາບອ່ອນຫວານ ການຮູ້ຈັກບັງຄັບຕົນເອງ. Well, you know that, if you know that, I like this part here, the self control here. It's so difficult about self control. It's very, very difficult of self control, especially our lips. ພີ່ນ້ອງທີ່ຮັກແພງ, ບັງຄັບຕົນເອງນີ້ຍາກຫຼາຍເດ້, ຍາກແທ້ໆ, ໂດຍສະເພາະແລ້ວແມ່ນປາກເຮົານີ້ແຫຼະບັງຄັບຍາກໆ, ມັນຈະຮ້າຍແລ້ວມັນເວົ້າອອກມາໂລດອະ. ດັ່ງນັ້ນເຮົາບັງຄັບຕົນເອງ. ດັ່ງນັ້ນສິ່ງເຫຼົ່ານີ້ຫັ້ນນະ ເພິ່ນຈຶ່ງເວົ້າວ່າ ຖ້າຜູ້ໃດໃກ້ສະໜິດກັບພະອົງນະ ຜູ້ນັ້ນກໍຈະມີສິ່ງນີ້. If we remain in Christ, we will have this in our life. ຖ້າພວກເຮົາຕິດສະໜິດກັບພະເຢຊູ ເຮົາກໍຈະມີສິ່ງນີ້ໃນຊີວິດຂອງເຮົາ. At the conclusion, Jesus invite you and me to remain, to abide in Him. For many good reason, especially to be more fruit, to get more fruit. ສະນັ້ນ ພີ່ນ້ອງທີ່ຮັກແພງ, ພະເຢຊູຢາກໃຫ້ພວກເຮົາຢູ່ໃກ້ກັບພະອົງ ເພື່ອພວກເຮົາຈະໄດ້ມີຊີວິດເກີດຜົນຫຼາຍກວ່ານີ້. So in Matthew chapter 11 verse 28 says, "Come to me if you are struggling and carrying heavy load, and I will give you rest." ພີ່ນ້ອງທີ່ຮັກແພງ, ພະເຢຊູຢາກໃຫ້ພວກເຮົາຢູ່ໃກ້, ພະອົງເຊີນເຮົາເຂົ້າມາຢູ່ໃກ້. ພີ່ນ້ອງເຄີຍໄດ້ຍິນຄົນໄລ່ພີ່ນ້ອງໜີບໍ່? ສຸມາໃກ້ຂ້ອຍ ມີບໍ່? ແຕ່ກີ້ໂຈເຊັບລາວເວົ້າເດ້, ນ້ຳຫວານສຸມາໃກ້ລາວວ່າ, ແມ່ນບໍ່ໂຈເຊັບ? ໂອ້ ໝູ່ກິນບັກແຊບໆ ລາວສຸມາໃກ້ນ້ຳຫວານລາວວ່າຊັ້ນເດ້. ບັດນີ້ພີ່ນ້ອງ ສົມມຸດເຮົາເດ້ຊັ້ນນະ, ເຮົາໄປໃກ້ ສຸມາໃກ້ຂ້ອຍ ເຮົາຊິວ່າຈັ່ງໃດຊັ້ນນະ? ວ້າວ ນັ້ນນະ. ແຕ່ພະເຢຊູບອກວ່າ ມາໃກ້ເຮົາ, ມາຢູ່ກັບເຮົາ. You know that, I know that husband and wife the same way. When we are getting along, you know, happy, yeah, to sit each other close. "Come close to me, honey." But we get angry. "Don't come close to me," right? What happened? See? ພີ່ນ້ອງຜົວເມຍນີ້ນະ, ຍາມໃຈດີຮັກກັນ, ໂອ້ ມາໃກ້ໆຂ້ອຍພີ້ ວ່າຊັ້ນ, ນັ່ງແປະເທົ່າກັນບໍ່ດີ, ໂອ້ຍ ແປະກັນຈົນວ່າຊິເປັນຜູ້ດຽວກັນລະ. ບັດຜິດກັນຂຶ້ນມາ ສຸມາໃກ້ຂ້ອຍ ວ່າຊັ້ນເດ້. ມັນເປັນຄືເປັນອັນນັ້ນ. Well, but not Jesus. Jesus said, "Come to me. Remain in me. I will give you a life. I will protect you. I will feed you. If you're heavy laden, you work so hard, come, let me give you some rest." He invite you. He didn't tell you to go away. ພີ່ນ້ອງທີ່ຮັກແພງ, ພະເຢຊູເປັນຫ່ວງ, ຢາກໃຫ້ຊີວິດພວກເຮົາໄປໃກ້, ຢາກໃຫ້ເກີດຜົນວ່າ ມາໃກ້ເຮົາ ແລ້ວເຈົ້າຈະໄດ້ຊີວິດ. ພະອົງກໍດີໃຈ, ເຮົາກໍດີໃຈຢູ່ໃກ້ກັນ. ແລະພວກເຮົາຊີວິດຈະເກີດຜົນ. ແລະພ້ອມກັນນັ້ນພະອົງກໍບອກວ່າ ຖ້າຜູ້ໃດທຳງານເມື່ອຍເໜັດໜັກ, ຫາເທົ່າໃດກໍບໍ່ພໍ, ຍໍເທົ່າໃດມັນກໍບໍ່ຂຶ້ນ, ບືນໄປໜ້າແຮ່ງຖອຍຫຼັງຊີວິດນີ້ນະ. ຖ້າເປັນຊັ້ນ ພະອົງບອກວ່າ ມາຫາເຮົາຕິ, ເຮົາຈະໃຫ້ພວກທ່ານຮັບຄວາມຊົມເຊີຍ. You know, sometimes our life, whatever we do, we try to go forward, like a wind blow us go backward. We try to do good, but so many people don't see what we do. We try to work hard, but never have enough for the family. So Jesus said, "Come to me. Let me fix that. Let me help you." Brothers and sisters, I want you to come and pray this morning. Say, "Lord, I'm coming. I'm coming to you. I want to come close to you, Father God. Help me. I need your help." ພີ່ນ້ອງທີ່ຮັກແພງ, ຢາກໃຫ້ພີ່ນ້ອງມາຄຸກເຂົ່າທີ່ນີ້. ນັກຮ້ອງຈະມາຮ້ອງເພງ, ຈະມາຮ້ອງເພງ ບອກວ່າ ພະອົງເຈົ້າຂ້າ, ຂ້າພະເຈົ້າຈະມາຢູ່ໃກ້ພະອົງ, ຂ້າພະເຈົ້າຈະມາຕິດກັບພະອົງ. So ນັກຮ້ອງຈະມາຮ້ອງເພງ, ນັກຮ້ອງມາຮ້ອງເພງ. So come, brothers, you come and pray by yourself. Jesus want you to come close to him, to be with him. So he will protect you. He'll give you some rest. You come, just pray. Whatever in your heart, in your life, come. ພີ່ນ້ອງ ທຸກຄົນມາໂລດ, ພີ່ນ້ອງມາອ້ອນວອນຕໍ່ພະເຈົ້າໃນທີ່ນີ້. ຜົມຢາກໃຫ້ພີ່ນ້ອງມາໃກ້ພະອົງ. Let us stand. ຂໍພີ່ນ້ອງລຸກຢືນຂຶ້ນເນາະ, ພີ່ນ້ອງລຸກຢືນຂຶ້ນ. You can pray. Pray by yourself. Pray whatever you like to. But if you want me to pray for you, let me know. ບອກກັບພະເຈົ້າວ່າ ຂ້ານ້ອຍມາໃກ້ພະອົງ, ຂ້ານ້ອຍຂໍແຕ່ສະໜິດກັບພະອົງ. Brothers, sisters, he invite you, come and pray. And he say, without you abiding in him, is no fruit. You may not be alive. Come, brothers, sisters. ພີ່ນ້ອງອ້ອນວອນໃຫ້ເພິ່ນ ອ້ອນວອນ. Yes. ເພາະຊີວິດເຮົາແນ່ນອນບໍ່ໄດ້ You can pray right there where you are. ພີ່ນ້ອງອ້ອນວອນ ບ່ອນພີ່ນ້ອງຢືນຢູ່ຫັ້ນກໍໄດ້ ອ້ອນວອນເລີຍ. I believe God is listening to you. ພະອົງຮັກທ່ານເໜືອກວ່າສິ່ງໃດ ເມື່ອຜ່ານພົ້ນໄປ ໃຜຈະແກ້ໄຂ ພະອົງຊົງຮັກມະນຸດທຸກຄົນ ເຈັບປວດກໍທົນ ໂລຫິດຫຼັ່ງໄຫຼ ຍອມສິ້ນພະຊົນເພື່ອຄົນທັງຫຼາຍ ໄວ້ເປັນຄ່າໄຖ່ບາບເຮົາຫຼຸດຫາຍ ຢ່າມີຊີວິດເຖິງຊົ່ວນິລັນ. Let me pray for you right now. Heavenly Father, some of us come forward because we want to come close to you, remain in you. They promise that I'm asking you to be with them, keep them in you, Father God. So that way, they will be fruitful Christian, Father God. Thank you so much for these people. Thank you for your church, Father God. I commit their life into your hand, Father. And I pray this prayer in the name of your Son, Jesus Christ. Amen. Amen. God bless you, brother and sister. You may be sit. Alright, yeah. It's time for offering. Let's go and bow our head down. Heavenly Father, thank you for just this beautiful day that we're here to just worship you, Lord. Lord, at this time, please just open up our hearts as we are giving back to you what really belongs to you already, Lord. Lord, please bless and multiply this blessing that, you know, we help out those that truly needs it, Lord. Lord, we love you and we praise the name of Jesus Christ. Amen. ຮ່ວມໃຈກັບຂ້ານ້ອຍອະທິຖານ. ສາທຸການແດ່ພະເຈົ້າພະບິດາ, ຂອບພະຄຸນສຳລັບພະທຳຄຳສອນຂອງພະອົງທີ່ໃຫ້ພວກຂ້ານ້ອຍໄດ້ຍິນໄດ້ຟັງ. ຂໍພະອົງຊົງໂປດໃຫ້ພວກຂ້ານ້ອຍເອົາພະຄຳຄຳສອນຂອງພະອົງນັ້ນໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ໄດ້ເປັນທີ່ພໍພະໄທຂອງພະອົງດ້ວຍເຖີດ. ແລະ ຂອບພະຄຸນສຳລັບຊັບສົມບັດທີ່ພະອົງຊົງໂປດປະທານໃຫ້ພວກຂ້ານ້ອຍມີໄດ້ຖວາຍໃຫ້ແດ່ພະອົງ. ຂໍໃຫ້ຊັບສົມບັດນີ້ເກີດດອກອອກຜົນ ເພື່ອພາລະກິດວຽກງານຂອງພະອົງດ້ວຍເຖີດ. ແລະ ພວກຂ້ານ້ອຍຂອບພະຄຸນສຳລັບເຂົ້າປາອາຫານທີ່ຈະກິນຈະດື່ມຮ່ວມກັນ. ຂໍພະອົງຊົງໂປດອວຍພະພອນໃຫ້ພວກຂ້ານ້ອຍທຸກຜູ້ທຸກຄົນ ໃຫ້ມີກຳລັງອັນແຂງແຮງ, ໃຫ້ມີສະຕິປັນຍາ, ໃຫ້ມີຄວາມສະຫຼຽວສະຫຼາດ ເພື່ອຈະຖວາຍພະກຽດແດ່ພະນາມຂອງພະອົງດ້ວຍເຖີດ. ຂອບພະຄຸນພະອົງທັງໝົດນີ້ໃນພະນາມພະເຢຊູຄຣິດ. ອາເມນ.